ນີ້ ເປັນບ່ອນອັນຊັກເຄື່ອງໃສ່ປະໃສ່ພີ່ນ້ອງ. ໃສ່ງາມອີ່ຫຼີເນາະ ນຳມາຈາກປ່າ ເຊີນເປັນກະພ້າເຊີນຳພີ່ນ້ອງ. ເປັນອັນຜັດເຂົ້າເນາະນີ້ເນາະ. ໂອ້ ຊ່ຳນີ້ແຫຼະບໍ່ໄດ້ຕຳເດ້ເນາະ ໄດ້ໜໍ່ໄມ້. ໜໍ່ໄມ້. ດຽວຊິເອົາໝີ່ໃຫ້ເດີ. ເອົາບໍ່? ເອົາ. ເອົາ ນ້ອຍຈັກຄົນ? ສາມ. ເອົາໝີ່ມາຕົ້ມເດີ. ຄັບ ທັກທາຍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງເບົາວົງ ຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາຢູ່ທີ່ໝູ່ບ້ານຫ້ວຍສວານເນາະ ຊົນນະບົດທີ່ເມືອງວິລະບູລີ ແຂວງສະຫວັນນະເຂດນະນ້ອງເນາະ. ເປັນໝູ່ບ້ານທີ່ຕັ້ງຢູ່ແຄມພູເຂົາເດີ ທາງນີ້ຈະເປັນພູເຂົາໝົດພີ່ນ້ອງເນາະ. ຈະຕິດກັບທາງເລກ 10 ນີ້ເນາະ ເປັນທາງແລ່ນກາຍໄປມາ ເປັນທາງເພິ່ນແປງຢູ່ ພີ່ນ້ອງໄດ້ດູແລໄປສະດວກສະບາຍເນາະ. ນີ້ຈະເປັນເສັ້ນທາງເຂົາລົງຫ້ວຍບ່ອນເອົານ້ຳເອົາໃນ ເຮັດຢູ່ເຮັດກິນເນາະ. ບັນຍາກາດນ້ຳຊາຍໆ ມານີ້ພີ່ນ້ອງເນາະ. ນີ້ແຫຼະ ວິຖີຊີວິດຊາວບ້ານ ນຳສະເໜີເລື່ອງລາວ ໜ້າທີ່ຕ່າງໆເນາະ ເຂົາເຈົ້າມາຊັກເຄື່ອງຊັກຂອງ. ນີ້ລຳທານເປັນແຫຼ່ງດຳລົງຊີວິດຂອງເຂົາເຈົ້າເນາະ ສະດວກສະບາຍໄປອີກແບບ ພີ່ນ້ອງມາເຫັນເຂົາເຈົ້າແລ້ວກັນເນາະ. ສະບາຍ ນ້ຳເຂົາເຈົ້ານີ້ໄຫຼຕະຫຼອດ 24 ຊົ່ວໂມງເລີຍ. ເອົານ້ຳເອົາໃນເນາະ. ເຂົາເຈົ້າ ເມື່ອກ່ອນນະກໍມາຄັ້ງໜຶ່ງແລ້ວພີ່ນ້ອງເນາະ ແຕ່ວ່າມາຕອນເຊົ້າຕອນນັ້ນເນາະ. ພຸ້ນຈະເປັນບ່ອນເຂົາຕັກນ້ຳໄດ໋ພີ່ນ້ອງເນາະ ບ່ອນເຂົາຕັກນ້ຳ ກໍບໍ່ໄດ້ໄກຈາກບ້ານເຂົາເຈົ້າເນາະ ແຕ່ວ່າຢູ່ໃນສາຍຫ້ວຍເນາະ. ສະບາຍເລີຍພີ່ນ້ອງເອີຍ ຫຼັງຈາກອັນມາແຕ່ວຽກແຕ່ງານເນາະ ຫຼືວ່າສາຍໆ ອັນມັນຢ່າໜາວແລ້ວ ເຂົາເຈົ້າມາຊັກເຄື່ອງເນາະ. ຂໍຖ່າຍເດີຜູ້ສາວ. ເຈົ້າຢູ່ບ້ານເລີ ບ້ານຫ້ວຍສວານນີ້ບໍ່? ບໍ່ສະບາຍ ບ່ອນຊັກເຄື່ອງເຈົ້າເນາະ ໃນໃຕ້ໂຂເລີຍພີ່ນ້ອງ ໃຕ້ໂຂຫ້ວຍສວານເນາະ. ສອງສາມມື້ມາຊັກເທື່ອໜຶ່ງເນາະ ຊັກຕະຫຼອດ. ຊັກຄືພໍ່ຄືແມ່ນຳບໍ່? ໂອ້ ດຸອີ່ຫຼີເຈົ້າເນາະ. ຂະຫຍັນເດ້ຜູ້ສາວນີ້ພີ່ນ້ອງເອີຍ. ຍັງເຂົ້າໂຮງຮຽນຢູ່ບໍ່ນາງ? ມື້ນີ້ບໍ່ໄດ້ໄປບໍ່ຊະ? ບໍ່ໄດ້ໄປ. ບໍ່ໄດ້ໄປແລ້ວມາຊັກເຄື່ອງ. ບໍ່ຢ້ານຕົກບໍ່ນະ ຢູ່ໝິ່ນແທ້ ຮະ? ບໍ່? ບັນຍາກາດຍາມສວຍພີ່ນ້ອງເນາະ ເປັນເຈົ້າຊັກເຄື່ອງ. ໂອ້ ຂີ້ຫີນນີ້ກໍໄດ້ປະໂຫຍດເນາະ ເວລາມັນມາຢູ່ໃນນີ້ເນາະ ມັນມາຢູ່ໃນສາຍຫ້ວຍນີ້ ເປັນບ່ອນອັນຊັກເຄື່ອງໃສ່ປະໃສ່ພີ່ນ້ອງເນາະ. ໂອ້ ເດັກນ້ອຍເຂົາເຈົ້າຍ່າງແຊວໆລົງມາເນາະ ຫາອາບນ້ຳເນາະພີ່ນ້ອງ. ບັນຍາກາດຍາມສວຍເນາະ ໝູ່ບ້ານນີ້ໝູ່ບ້ານໜຶ່ງທີ່ຍັງນັບຖືແບບດັ້ງເດີມນະ. ມາວ່າຊິກຳລັງມາເອົານ້ຳເອົາໃນເນາະ ຫອບເຄື່ອງຫອບຂອງ ເຂົາສ່ວນຫຼາຍເຂົາໃຊ້ກະຕຸກນີ້ເນາະ ມັນຄືຊິແມ່ນຖືສະບາຍເນາະ ພີ່ນ້ອງ. ໂອ້ ກໍສະອາດໄປອີກແບບ ໄຫຼຕະຫຼອດເລີຍນ້ອງເອີຍ ແມ່ນ້ຳລຳທານ ມີຜັກກູດພ້ອມນີ້ສະບາຍ ຫາຢູ່ຫາກິນພ້ອມເລີຍ. ລົງມາເອົານ້ຳກະເກັບຜັກກູດມາກິນພ້ອມເນາະ. ອໍ ໄຫຼຕະຫຼອດເລີຍ ບັດລະດູຝົນເດ້ຊະ ທໍ່ນີ້ມັນບໍ່ໄຫຼໄປບໍ່? ເຂົາຂຶ້ນໄວ້ ໃສງາມອີ່ຫຼີເນາະ ນຳມາຈາກປ່າ. ໂອ້ ນ້ອງເອີຍ ນຳຈາກທຳມະຊາດ. ມາເອົານ້ຳບໍ່ ພວກນີ້ກະມາເອົານ້ຳນີ້ນ້ອງ. ແຊວໆມາເລີຍເນາະ ຕອນເຊົ້ານີ້ຄືຊິຫຼາຍເນາະ ຕອນເຊົ້າກວ່ານີ້ເນາະ. ໂອ້ ຕອນເຊົ້າຫຼາຍເອີຍ ຕອນເຊົ້າຕອນແລງຫຼາຍແລ້ວຄົນ. ໂດຍ ເອົ້າ ພຸ້ນນະ ເພິ່ນໄດ້ໂຫດໄດ້ໂມຍມາແຕ່ຊິເລີມາລ້າງບໍ່? ກະເປົານີ້ໄດ້ປະໂຫຍດເນາະ ເຂົາເຈົ້າຫຍິບເຊີນເປັນກະພ້າເຊີນຳພີ່ນ້ອງ ເອົາໄປໄຮ່ໄປສວນເນາະ. ກ່ອນຊິໄປໄຮ່ໄປສວນກໍເຂົາເຈົ້າຈະມາເອົາຢູ່ໃນນີ້ແຫຼະພີ່ນ້ອງ. ໝົດໝູ່ບ້ານແລ້ວກິນນ້ຳນີ້ເນາະ. ເອົາ ມັນໄປໄດ້ ງ່າໂຫດງ່າໂມຍເຈົ້ານະ. ຕາມອັນ. ເອີ ຕາມມັນບໍ່? ເອີ. ສະບາຍ ໄລ່ຕະຫຼອດ 24 ຊົ່ວໂມງເລີຍພີ່ນ້ອງ. ໂອ້ ເຂົາເຈົ້າໃຊ້ຫີນເລີຍພີ່ນ້ອງເນາະ ຖືວ່າສະອາດນະ. ກິນນ້ຳຈາກທຳມະຊາດເນາະ. ນີ້ແຫຼະບັນຍາກາດພີ່ນ້ອງ ຕາມຫ້ວຍນ້ຳ ລຳເຊ ຕາມປ່າຕາມດົງເນາະ. ໝົດໝູ່ບ້ານມາກິນອັນນີ້ພີ່ນ້ອງເອີຍ ທັງກິນທັງອາບ. ຕອນແລງນີ້ຜູ້ສາວລົງມານຳບໍ່? ເອີ. ໂອ້ ເປັນຕາມ່ວນເນາະ ຕອນແລງເນາະ. ຕອນແລງກໍຍັງວ່າ ໂອ້ຍ ແຊະໆ ເອີ. ເອີ ໂອ້ ຄັກເນາະ ເນາະ. ເອີ. ຜູ້ສາວລົງມາອາບນ້ຳນີ້ ມັນກໍຄັກປະໂທແຫຼະ. ພີ່ນ້ອງເນາະ ນີ້ບັນຍາກາດ. ໄປ ໄປ ເອົາແວ່ນຳຖ່າຍຮູບແວ່ ໄປ. ນ້ຳນີ້ໃສຄັກເລີຍພີ່ນ້ອງເນາະ. ບໍ່ມີຄຳບໍ່ ບໍ່ນ້ຳນີ້? ມີຢູ່. ເອີ ສາຍຫ້ວຍສວານນີ້ກໍມີຄືກັນຄຳເນາະ. ໂອ້ ຊຸມເຈົ້າບໍ່ໄດ້ໄປຮ້ອນບໍ່? ບໍ່ ຢູ່ເລິກ. ເອີ ມັນຢູ່ເລິກເນາະ ສາຍນີ້ເນາະ. ຄັນພາໂຕເມືອງວິລະໄປພຸ້ນແຫຼະ ເຂົາຮ້ອນຢູ່ເນາະ. ມັນລົງແຕ່ພູທາງຄຳພຸ້ນ. ມັນເລິກກໍເລີຍບໍ່ໄດ້ໄປຮ້ອນ. ບ້ານເຈົ້ານີ້ບໍ່ໄດ້ຮ້ອນຄຳເນາະ. ຜູ້ຮ້ອນກໍຮ້ອນບໍ່? ເອີ ບ່ອນຮ້ອນກໍຮ້ອນເນາະ. ໂມ້ຍເກົ່າບໍ່ນະ ຈັ່ງລ້າງນະ? ເອີ. ລາວມາລ້າງໂມ້ຍເນາະ. ໂມ້ຍເກົ່າ ບໍ່ໄດ້ໂມ້ຍໃໝ່ເທື່ອ ລ້າງອີກ. ໂອ້ ມີນຸ່ງຮອດຊົງຮອດເຊີເຈົ້ານີ້ ບໍ່ໜາວບໍ່? ຮະ ຜູ້ບ່າວນ້ອຍ ຜູ້ສາວນ້ອຍນີ້ ມາຊັກເຄື່ອງບໍ່ນີ້? ເອີ ມາຊັກເຄື່ອງພີ່ນ້ອງເນາະ. ສາຍນ້ຳນີ້ມັນຈະໄຫຼຕະຫຼອດແລ້ງຕະຫຼອດຝົນເລີຍພີ່ນ້ອງ ແລ້ວກໍໃສງາມເນາະ. ຄືຊິບໍ່ແຫ້ງຈັກເທື່ອເລີຍພີ່ນ້ອງເນາະ. ສາຍຫ້ວຍນີ້ມັນກໍເຄີຍແຫ້ງຢູ່ບໍ່ນາ? ຮະ ວ່າມັນກໍເຄີຍແຫ້ງບໍ່? ມີຮູ້ເລີຍ ວ່າຢູ່ບ້ານກໍຊິບໍ່ຮູ້. ໂອ້ ຈົບຫຼາຍເນາະພີ່ນ້ອງເອີຍ. ນີ້ແຫຼະສາວຊົນນະບົດມາຊັກເຄື່ອງເນາະ. ເຈົ້າຊັກແຊວໆຢູ່ທາງນັ້ນກະເອົານ້ຳອົບນ້ຳກິນເນາະ. ຫຼັກໆເຂົາເຈົ້າໃຊ້ກະຕຸກເດີພີ່ນ້ອງເນາະ. ເຈົ້າໃຊ້ກະຕຸກ ເພາະວ່າສະດວກສະບາຍໄປອີກແບບນະ. ມາໝູ່ບ້ານນີ້ຍັງນັບຖືຊີວິດແບບດັ້ງເດີມເນາະ. ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ ແລ້ວກໍໄດ້ເຫັນໄດ້ເບິ່ງ. ເຮືອນເຂົາເຈົ້ານີ້ກະເປັນຫຼັງທີ່ນ້ອຍ ບໍ່ໃຫຍ່ປານໃດເນາະ ທຳມະດາເນາະ. ພາບບັນຍາກາດໃນຍາມສວາຍໆມື້ນີ້ເນາະ. ເອີ ໂອ້ ມາແຕ່ເມືອງພຸ້ນແຫຼະເນາະ. ໄປຂາຍເຄື່ອງຂາຍຂອງ ແລ້ວກໍຊື້ຜັກຊື້ຫຍ້າມາເນາະ. ເອີ ໂອ້ຍ ຍ່າງໄປ ຂາມາເຂົາເຈົ້າກໍຈະຍ່າງມາເນາະພີ່ນ້ອງເນາະ. ນີ້ແຫຼະ ໝູ່ບ້ານນີ້ກໍຍັງຕັ້ງຖິ່ນຖານໄວ້ດັ້ງເດີມເນາະ. ເຮືອນຊານລ້ານແປເຂົາເຈົ້ານີ້ ກໍບໍ່ໄດ້ໃຫຍ່ເບີເລີເດ້ພີ່ນ້ອງ ຄືເຫັນແຫຼະເນາະ. ຄັນໃດກໍໄດ້ ຖືກພູບໍ່ໄດ້ກໍມີໃຫ້ໄດ້ເບິ່ງໄດ້ຊົມເນາະ. ປ່ຽນແຕ່ຫຼັງຄາສ່ວນຫຼາຍຫຼັກໆ ເປັນຊົງເປັນດັ້ງເດີມເນາະ ຫຼັງເລັກນ້ອຍໆ ວາງເຂົາເຈົ້າເນາະ. ໂອ້ ແຊວໆຢູ່ພີ່ນ້ອງ. ຊ່ວງນີ້ກໍບໍ່ຄ່ອຍໄດ້ ບໍ່ໄດ້ເຫັນຄົນເນາະ ສວາຍໆນີ້ ບໍ່ຄ່ອຍເຫັນຄົນປານໃດເດີພີ່ນ້ອງ. ໂອ້ ມີຫຸ່ນອີກເນາະ. ໂອ້ ເຂົາເຮັດຫຍັງນີ້ ຂຸດສ້າງບໍ່? ສະບາຍດີ. ເຮັດເພີຊິເຮັດຫ້ອງນ້ຳບໍ່? ບໍ່ ຂຸດນ້ຳສ້າງ ຂຸດນ້ຳສ້າງ. ໂດຍໆໆ ໂອ້ ຊິ ໂຕ ໂຕ ປອດ ປອດ ປາ ໂອ້ ເລິກອີ່ຫຼີ ຈົນບໍ່ເຫັນຮອດຄົນ. ຢູ່ລຸ່ມນະມີຄົນເດ້ທ່ານຜູ້ຊົມ. ຍັງບໍ່ທັນເລິກ. ເອີ ຍັງບໍ່ຄຸ້ງເນາະນີ້. ຮອດ ເບິ່ງ ເບິ່ງ ຍັງບໍ່ຮອດນ້ຳ. ມັນເລິກຮອດ 10 ປາຍແມັດພຸ້ນແຫຼະ. 5 ແມັດໄດ້ນີ້ເນາະ. 4 ແມັດປາຍ 4 ແມັດປາຍບໍ່ ຊ່ຳນີ້ຍັງບໍ່ໄດ້. ໂອ້ ພີ່ນ້ອງເນາະ ດຽວຊິຍ້ອນເບິ່ງຄັກເນາະ. ບໍ່ເຫັນຮອດຄົນແລ້ວພີ່ນ້ອງ 4 ແມັດປາຍໜຶ່ງເນາະ. ພໍເຫັນຂະມິ້ມຢູ່. ໂອ້ ເຂົາເຈົ້າຄັດສ້າງ. ເລິກເນາະ ນ້ຳເລິກເນາະ. ໂອ້ ເພິ່ນຈະຄຸ້ງພຸ້ນເນາະ ແຫ້ງເລີຍ. ໃສ່ກະຖັງຫັ້ນເນາະ ຂຶ້ນມານະ ຍ້ອນ ໂອ້ ໃສ່ສາຍສະລິງພີ່ນ້ອງ. ເລີຍຕົກໄດ້ລະເອີຍ ໄດ້ຫຼາຍຕົກຈົນໄດ້ ເປນກັນຂຶ້ນເປນກັນລົງບໍ່ນີ້ນະ. ປ່ຽນກັນເລີຍສາມຄົນ. ບັດລົງນີ້ຈະເຮັດແນວໃດ? ກ້າຍໄມ້ລົງບໍ່? ບໍ່ ລົງຕາມນີ້ແຫຼະ ຕາມຂຸດນີ້ແຫຼະ ຕາມເຊືອກຫັ້ນແຫຼະ. ໂອ້ ລົງຕາມເຊືອກ ຕາມຫ້ວຍນັ້ນເລີຍ. ເປັນ ເປັນຜູ້ບໍ່ເຄີຍນີ້ຊິເຮັດບໍ່ໄດ້ແລ້ວນີ້ເນາະ. ຮັບຈ້າງບໍ່ ຫຼືວ່າ ຮັບຈ້າງ ໃຊ້ເອງ? ຮັບຈ້າງ. ໂດຍ ໂດຍ ໂດຍ. ຈ້າງເປັນແມັດບໍ່? ບໍ່ ເໝົາເລີຍ ເໝົາຈົນຄຸ້ງນ້ຳ ຄຸ້ງນ້ຳພຸ້ນແຫຼະ. ຄັນມັນຕື້ນກໍໂຊກດີເນາະ. ຕື້ນ ແມ່ນ. ຄັນມັນຕື້ນກໍໂຊກດີ ຄັນມັນເລິກກໍໂຊກບໍ່ດີ ພີ່ນ້ອງເອີຍ. ໂອ້ ແມ່ນກະເຈົ້າຄັນຊ່າງໃນຊົນນະບົດນີ້ພີ່ນ້ອງ ເຊືອກກະຖັງແນວຊິ ໂອ້ ຍາມອແມ່ຫຳ. ວ່າແລ້ວມັນເລິກເນາະ ໂຫຍຢູ່ພຸ້ນ ເພື່ອຊິເຖິງລະດັບ 7-8 ແມັດພຸ້ນແຫຼະ 10 ພຸ້ນແຫຼະ 8 ຫຼື 10. ໂອ້ ສີ່ຄົນບໍ່ ອັນບໍລິການຂຸດຊ່າງນີ້? ສາມຄົນ ສາມຄົນ. ຢູ່ໃນບ້ານນີ້ບໍ່? ທີ່ເຈົ້າຢູ່ໃນບ້ານນີ້ ບ້ານລະແດງນ້ອຍ. ບ້ານລະແດງນ້ອຍ ທາງໄປເມືອງວັງພຸ້ນ. ແມ່ນ ພີ່ນ້ອງເອີຍເນາະ ນີ້ ບໍລິການຮັບເໝົາເລີຍ. ເທົ່າເລີນີ້ ກະເພິ່ນກະຕົງລາຄາເຮີນນະ 4-5 ລ້ານນີ້. ປະມານ ໂອ້ຍເນາະ ຄັນບໍ່ເຖິງແຮກເຕັກບໍ່ໄດ້ເງິນຊັ້ນແຫຼະເນາະ ບໍ່ໄດ້ເງິນຊັ້ນແຫຼະ. ປ້າ ຂຸດປານນີ້ແຫຼະພີ່ນ້ອງເອີຍ ຄັນມັນບໍ່ເຖິງນ້ຳນີ້ບໍ່ໄດ້ເງິນຊັ້ນນີ້. ບໍ່ເຖິງຮອດຫີນດານ ເຂົາໄລ່ແຮງງານໃຫ້. ໄລ່ຄົນຄ້າ ຍັງແຮງຄ່ອງໆຢູ່. ປາເທີ ພີ່ນ້ອງເອີຍເນາະ ນະ ນີ້ແຫຼະເນາະ ໃນຊົນນະບົດເຂົາເຈົ້າຂຸດນ້ຳຊ່າງ ພີ່ນ້ອງ ຂຸດເອົາເອງ. ເອົາ ສວນຜັກເຂົາເຈົ້າເດ້ພີ່ນ້ອງ ກຳລັງເລີ່ມຊິປູກເນາະ. ໂອ້ຍ ຈັ່ງພໍ້ເຂົາຍັງຂຸດຊ່າງເດ້ເນາະ ເພື່ອຊິຫາບຂຶ້ນມາແຕ່ຊາຍຫ້ວຍພຸ້ນເນາະ ນ້ຳນະ ມາຫົດນະ. ສະບາຍ ໃສ່ຈັກໂປມກໍພັກເຮືອນເລີຍ. ບ້ານນີ້ເພິ່ນບໍ່ມີໄຟຟ້າຊັ້ນເນາະ ຍັງບໍ່ໄດ້ໄຟບໍ່ບ້ານເຮົານີ້? ມີ ມີ ມີແລ້ວ ແຕ່ໄດ້ເປັນບາງຫຼັງຄາເນາະ. ອັນນີ້ຍັງບໍ່ໄດ້ເດ້ພີ່ນ້ອງ ສີ່ ຫ້າ ຫົກ ເຈັດຫຼັງຄາຍັງບໍ່ໄດ້ໄຟເນາະ. ອາໄສຕໍ່ນຳພີ່ນ້ອງມາພໍໄດ້ໄຕ້ເນາະ. ຕໍ່ເອົາ ເອົາໃຜເອົາຫຼານບໍ່ນີ້? ເອົາຫຼານ. ແມ່ໄປໃສໄປໄຮ່ ພໍ່ແມ່ ຂຸດມັນ. ນ້ອງອັນຊະນາໄປໃສ? ນ້ອງພັດທະນານີ້ ໄປໂຮງຮຽນບໍ່? ໄປໂຮງຮຽນແລ້ວເນາະ. ອັນນັ້ນເຫັນລາວຕຳເຂົ້າເດ້ພີ່ນ້ອງ. ໂອ້ ເຂົາກຳລັງຊິສ້າງເຮືອນໃໝ່ທ່ານຜູ້ຊົມນີ້ເນາະ. ບັນຍາກາດຊ່ວງນີ້ງຽບເຫງົາເລີຍພີ່ນ້ອງ ເຂົາເຈົ້າໄປຫາຢູ່ຫາກິນເນາະ ໄປໄຮ່ໄປສວນແລ້ວເນາະ ເຮັດຍາມສວາຍໆໄປນີ້ເນາະ. ຖ້າຜູ້ໃດຈະເຫັນນັ້ນ ເຂົາເຈົ້າຕຳເຂົ້າ ຫຼືວ່າ ອັນ ຢາກເຫັນຫຍັງຕ່າງໆເນາະ ຕ້ອງຕອນຄ່ຳ ຫຼືວ່າຕອນເຊົ້ານີ້ນະພີ່ນ້ອງເນາະ. ເຂົາເຈົ້າຕຳເຂົ້າແຕ່ເຊົ້າໆພຸ້ນເນາະ ແລ້ວເຂົາໄປບ່ອນອື່ນໝົດນະພີ່ນ້ອງ ໄປຫາຢູ່ຫາກິນ ຫຼືວ່າໄປໄຮ່ໄປສວນເນາະ. ແນວນັ້ນເດ້ພີ່ນ້ອງເອີຍ. ຂ້າວສານ ໄປໄຮ່ເຂົານີ້ກະ ໄປຫາຄູ່ມື້ວ່າຊີ້ເຈົ້ານະ. ພໍໄດ້ກິນບໍ່? ຊ້ອນປາບໍ່? ໂອ້ຍ ບໍ່ໄດ້ ໄດ້ເອີຍ ໄດ້ໝົດມື້ຊ່ຳນີ້. ປາກໍບໍ່ໄດ້ ຂຶ້ນດົງຂຶ້ນພູພຸ້ນ. ໄປຕາມເຂດເຂົາໄປ ທຳໂພຍ ກໍຊິໄດ້ເນາະ ໄປເປັນໝູ່ເນາະ. ຊວນກັນໄປສະບາຍພີ່ນ້ອງ ແຄມພູເຂົາໄດ້ພີ່ນ້ອງເນາະ. ນະ ເອາະໄປນີ້ເປັນທາງເຂົ້າບ້ານຕໍ່ເຮືອເນາະ ເປັນພູເລີຍເນາະ. ງາມເນາະ ບັນຍາກາດ. ຊ່ວງນີ້ກໍເປັນລະດູໜາວແລ້ວເນາະ ລົມໜາວ ນ້ອງເອີຍ. ເຂົາເຈົ້າບໍ່ຄ່ອຍຢູ່ເຮືອນນະຊ່ວງນີ້ເນາະ ໃຜກໍໄປຫາຢູ່ຫາກິນແຫຼະ ເນາະ. ເຂົາເຈົ້າມ້າງເຮືອນໃໝ່ເດ້ພີ່ນ້ອງນີ້ເນາະ ເຂົາຊິປຸກໃໝ່ແລ້ວເບິ່ງຊົງ. ມາສາລີເອັດກາເຂົາເຈົ້ານີ້ ເຂົາເຈົ້າຈະຍ່າງໄວ້ໃນນີ້ພີ່ນ້ອງເນາະ. ຖືວ່າ ຄືຊິມອດບໍ່ກິນຫຍັງເນາະ. ອໍ ໝາກຂະລວາຍພີ່ນ້ອງເອີຍ. ມີຫຍັງ ມ້າງໄມ້ບໍ່ເຮືອນນີ້ນະ? ຊິເຮັດ ຊິປຸກໃໝ່. ຊິປຸກໃໝ່ພີ່ນ້ອງເນາະ. ເຈົ້າຊິປຸກໃໝ່ເລີຍ. ສະບາຍດີ. ໂດຍ ນີ້ໝູ່ບ້ານນີ້ພີ່ນ້ອງເອີຍເນາະ ຄືເຫັນນັ້ນແຫຼະ. ມາແລ້ວກໍກະກຽມເຮັດໃໝ່ແລ້ວບາດນີ້ເນາະ. ໂອ້ ນີ້ແຫຼະພີ່ນ້ອງເນາະ ໄດ້ໂອກາດສ້າງສາກໍໄດ້ຍາມລະດູແລ້ງແບບນີ້ແຫຼະພີ່ນ້ອງ. ຖ້າວ່າອັນຮອດຍາມຝົນແລ້ວມັນກໍຍາກເນາະ ໄປມາຍາກ. ໃນເຮືອນເຂົາເຈົ້າເນາະ ເປັນໝູ່ບ້ານທີ່ໃຫຍ່ພໍສົມຄວນເດ້ ບ້ານຫ້ວຍສວານເນາະ. ມາເຫັນກໍໄດ້ ນີ້ ຫຼັງນີ້ເປັນເຮືອນຊົງດັ້ງເດີມເລີຍພີ່ນ້ອງນະ ແຕ່ກໍມີການດັດແກ້ແປງໃໝ່ ມີເສົາປູນເສົາຫຍັງໄດ້ຄູ່ມື້ນີ້ພີ່ນ້ອງເນາະ ນີ້ເນາະ. ໂອ້ ນີ້ໂຊນຜັກເຂົາເຈົ້າເນາະ ໃຊ້ດ້ວຍໄມ້ພຸ້ງ ພໍໄດ້ຢູ່ໄດ້ກິນພີ່ນ້ອງເອີຍເນາະ. ໂອ້ ຟັງເພງຫວຽດພຸ້ນພີ່ນ້ອງ ບັນຍາກາດສະຫງົບສະຫງົບພີ່ນ້ອງເອີຍ ມາເຫັນກັນເລີຍເນາະ. ການຫາຢູ່ຫາກິນເຂົາເຈົ້າກໍແບບທຳມະຊາດ ຄືເຫັນແຫຼະ ໄປຫາຊ້ອນປູຊ້ອນປາພຸ້ນ ຢູ່ພູພຸ້ນເນາະ ເປັນພູ. ສະບາຍດີ. ໂອ້ ຂ້າລູກ ມື້ນີ້ບໍ່ໄດ້ໄປຫາຢູ່ຫາກິນແທ້ເນາະ. ຂ້າລູກ ລູກຍັງນ້ອຍນີ້. ເຮັດຫຍັງກິນຊັ້ນນະ? ຕົ້ມສົ້ມຜັກອັນນີ້ແຫຼະ. ຕົ້ມສົ້ມຜັກ ຕົ້ມເຮັດນ້ຳຜັກນະບໍ່? ໂອ້ ໂຊນຜັກລາວພີ່ນ້ອງເນາະ ໃຊ້ຕາໜ່າງ. ຄືຊິບໍ່ທົນ ມັນຕາໜ່າງກໍໃກ້ຊູນກໍຮາດໄປໃຈ້. ໂອ້ ເນາະ. ແລ້ວບໍ່ ຜັກກະດາດນີ້ນະ? ໄປເອົາໄມ້ມາແຕ່ດົງພຸ້ນບໍ່? ເຂົາເຈົ້າເອົາໄມ້ມາແຕ່ດົງພຸ້ນພີ່ນ້ອງເນາະ. ໂອ້ ຜັກກະດາດ ຝາເຮືອນເຂົາເຈົ້ານີ້ແຫຼະພີ່ນ້ອງນີ້ ຫຼັງຈາກສານແລ້ວເນາະ ມາມັນຈະເປັນອັນນີ້. ຊິໄດ້ເປັນຝາເຮືອນພີ່ນ້ອງເອີຍ ໂດຍທີ່ບໍ່ໄດ້ຊື້ບໍ່ໄດ້ແລະເນາະ ບາງເຮືອນກໍອາໄສຜ້າບັດມຸງເອົາ. ເຮືອນສ່ວນຫຼາຍຫຼັງຈະບໍ່ໃຫຍ່ປານໃດນະພີ່ນ້ອງເນາະ. ໂອ້ ຜູ້ສາວສ່ຳນ້ອຍບໍ່ໄດ້ຖືຮອດເກີບ ເປັນເລີລະຢຽບນ້ຳບໍ່? ໄມ່ໄດ້ເກີບ. ມີໄດ້ເກີບຊ້ຳ. ອ້າວ ມີແຕ່ຜູ້ປັບຕີນໝົດພີ່ນ້ອງ ຕີນເປົ່າບັດນີ້ເນາະ ສີ່ຫ້າຄົນ. ຊິໄດ້ເນາະ. ໂອ້ ເຂົາກົບໄມ້ໃສ່ລົດໄຖນີ້ບໍ່ນີ້ນະ? ຮະ? ເຂົາໃຊ້ລົດໄຖອັນນີ້ບໍ່ກົບນະ? ລົດໄຖບ້ານນີ້ ເຂົາເຮັດມອກລົດຫັ້ນ. ໂອ້ ໄດ້ໜຶ່ງ ເພິ່ນຍັງອັນໜຶ່ງເນາະ ລ້ຳແລ້ວ. ຢ່າຕຳເຂົ້າແລ້ວບໍ່ ບ້ານເຮົານີ້ບໍ່? ຕຳຄືກັນເນາະ. ຊ່ວຍໆແຫຼະ ບໍ່ມີ ເຂົາບໍ່ໄດ້ຕຳຊ່ວຍໆປານນີ້ເນາະ. ໂອ້ ແຕ່ 4 5 ໂມງເຊົ້າພຸ້ນ. ເນາະ ໂຮງສີເຂົ້າເຂົາເຈົ້າເດ້ພີ່ນ້ອງເອີຍ. ຮະ? ໃຊ້ໂດຍແຮງງານຄົນຫວາ ບ່ອນໂຮງສີ. ອັນນີ້ເປັນອັນຜັດເຂົ້າເນາະນີ້ເນາະ. ໂອ້ ຊ່ຳນີ້ແລ້ວບໍ່ໄດ້ຕຳເດ້ເນາະ ພໍ່ເຖົ້າເນາະ. ຮະ? ຊ່ຳນີ້ແລ້ວບໍ່ໄດ້ຕຳແລ້ວ ພໍ່ເຖົ້າເນາະ. ໂອ້ ຕຳ ຕ້ອງເຊົ້າໆບໍ່? ຕອນເຊົ້າບໍ່? ເຊົ້າ ເຊົ້າ. ຄົກສາກພີ່ນ້ອງເອີຍ ຄົບຊຸດເນາະ ໃຊ້ໂດຍແຮງງານຄົນນະ. ມັນບໍ່ໄດ້ໂຮງສີນີ້ເນາະ ບາງເຮືອນໄດ້ໂຮງສີ ເຂົາກໍສີເອົາພີ່ນ້ອງເອີຍເນາະ. ໂອ້ ຟັງພຽງຫວຽດນີ້ເນາະ ເຂົ້າໃຈບໍ່? ບໍ່ ບໍ່ເຂົ້າໃຈແລ້ວ. ຫາມ່ວນໃນຈິດໃຈເນາະ. ອໍ ເອົາໄປເນາະ ນີ້ແຫຼະບັນຍາກາດ. ໂອ້ ໄດ້ລົດຄັກເຕີ ລົດຊິງພີ່ນ້ອງເນາະ. ບາງເຮືອນບາງຊານກໍຄືເຫັນເນາະ ແຕ່ມານີ້ເຫັນຫຼັງດຽວນີ້ໃຫຍ່ກວ່າໝູ່ພີ່ນ້ອງເອີຍ ເຮືອນໝູ່ບ້ານນີ້ເນາະ. ສ່ວນຫຼາຍກໍຫຼັກໆກໍເລັກໆນ້ອຍໆເນາະ. ໂອ້ ໄດ້ຊ້ຳມາກິນນະ ໄດ້ບໍ່? ມາແຕ່ໃສ? ມາແຕ່ຫາກິນ. ໃສເບິ່ງແດ່ ເບິ່ງໄດ້ບໍ່? ໂອ້ ໄດ້ໜໍ່ໄມ້ ໜໍ່ໄມ້. ດຽວຊິເອົາໝີ່ໃຫ້ເດີ. ເອົາໝີ່ໃຫ້ນະ ມີຢູ່ໝີ່ເຮົາ ເອົາບໍ່? ເອົາ ເຮົາມາແຕ່ອາດສະພອນ ບ້ານນ້ຳມະເກີພຸ້ນ ບ້ານເຮົາ. ມາທ່ຽວຊົມບັນຍາກາດບ້ານຊຸມເຈົ້າ. ໂອ້ ກວ້າງເນາະ ບ້ານເຈົ້າເນາະ. ໂອ້ ພີ່ນ້ອງ ດຽວເຄື່ອງມືໄດ້ຍາກແຫຼະ ເຄື່ອງກະ ມາຜູ້ໜຶ່ງເພິ່ນຈັກໄປທາງໃດລະ ເຂົ້າແລ້ວບໍ່ ຫຼືວ່າໃດລະ? ມີລູກບໍ່? ເຈົ້າກະມີລູກຍັງນ້ອຍບໍ່? ໃຫຍ່ແລ້ວ ໃຫຍ່ແລ້ວລູກນະ. ຫຼານນ້ອຍ ຫຼານນ້ອຍຈັກຄົນ? ສາມ. ເອົາໝີ່ມາຕົ້ມເດີ ສາມຄົນ. ຂອບໃຈນະ. ເອົາ ເອົາ ຕົກຊະແລ້ວ ບໍ່ມີຖົງຢາງເຮົາກະ ໃສ່ໜັງຢາງນີ້. ໂອ້ ໄດ້ໜໍ່ໄມ້ມາກິນເນາະ. ຢ່າໄດ້ບໍ່ ໄປ ໜໍ່ໄມ້ ເມືອ ເອົາ ບໍ່ ບໍ່ ບໍ່ເອົາ ບໍ່ເອົາ ບໍ່ເອົາ. ຮະ ເອົາ ຈະເອົາໃສ່ຖົງ ບໍ່ ບໍ່ເອົາດອກ ບໍ່ມີ ເອົາມາກິນໂລດແມ່ເຖົ້າເອີຍ. ໂອ້ຍ ລາວມາແຕ່ຫາໜໍ່ໄມ້ພີ່ນ້ອງ ຍາມນີ້ຍັງໄດ້ໜໍ່ໄມ້ກິນຢູ່ໄດ໋. ໝູ່ບ້ານນີ້ມັນຊຸ່ມເນາະ ໃນຍາມເຊົ້ານີ້ມັນຈະເປັນໝອກຄວັນເດ້ ເພາະວ່າມັນໃກ້ພູນີ້ເນາະ ແຖວນີ້ຈະເປັນພູບໍ່ໄດ້ພີ່ນ້ອງເນາະ ນອກບ້ານນີ້ ເອາະມາພີ້ພູໝົດ ພູມາໝົດເລີຍພີ່ນ້ອງເນາະ ເຮັດໃຫ້ໜ້າເບິ່ງໜ້າຊົມເນາະ ໝູ່ບ້ານນີ້ເນາະ. ໄປພີ່ນ້ອງເອີຍ ອັນນີ້ຈະເຂົ້າບ້ານຕໍ່ເຫີເນາະ ເຂົ້າໄປບ້ານຕໍ່ເຫີແລ້ວພີ່ນ້ອງເອີຍເນາະ. ນີ້ຄືພາບບັນຍາກາດພາຍໃນບ້ານຫ້ວຍສານເນາະ ໄປກໍບໍ່ທົ່ວບໍ່ເຖິງພີ່ນ້ອງເອີຍ ຄືວ່າແຫຼະ ໄປນີ້ເພິ່ນຍັງຫັ້ນ ໄປຫັ້ນຍັງນີ້ເນາະ ຫຼາຍໝ່ອງຫຼາຍບ່ອນ ມາໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມເນາະ. ສ່ວນຫຼາຍຜູ້ແຊຜູ້ສາວກໍບໍ່ຄ່ອຍເຫັນມາກ ເຫັນແຕ່ພໍ່ເຖົ້ານີ້ລະເມນໄມ້ຜູ້ດຽວເລີຍພີ່ນ້ອງເອີຍ ຂະມຸຂະມຸມຢູ່. ຢູ່ອາດສະພອນບໍ່? ໂດຍ ຢູ່ອາດສະພອນ ຢູ່ບ້ານນ້ຳມະເກີ. ຮູ້ແຫຼະ. ເຄີຍໄປບໍ່? ເຄີຍໄປຢູ່. ໂອ້ ເນາະ ເມນຜູ້ດຽວລຳແລ້ວ ເພື່ອຊິແລ້ວເນາະ. ໂອ້ ລາວເປັນຫຍັງນະ? ໃສ? ລາວເປັນຫຍັງນະ? ນີ້ຫວາ? ພິການແຕ່ນ້ອຍເດ້ ລາວເກີດເດ້. ຫຼານຜູ້ນີ້ແຫຼະ. ໂດຍ ພິການແຕ່ນ້ອຍພຸ້ນ. ແຕ່ມັນເກີດພຸ້ນແຫຼະ. ເປັນມາແຕ່ເກີດພຸ້ນບໍ່? ເລີຍແຕ່ເກີດແຕ່ທ້ອງແມ່ມັນພຸ້ນ. ຊື່ແນວໃດນະ? ສຸກ. ສາວສຸກ ນາງສຸກ ນາງສຸກ ເປັນພິການເນາະ ເປັນແຕ່ເກີດ. ໂອ້ຍ ລຳພີ່ນ້ອງ ໄປໃສມາໃສກໍຍາກເນາະ. ຍັງໄຄພໍຍ່າງໄປໄດ້ເນາະ. ໂອ້ ໃຊ້ເຮືອນລະ ເຮືອນອັນນີ້ບໍ່? ຢູ່ນີ້. ໄປໄຮ່ໄປນາກໍພໍໄດ້ຢູ່ ຫາຍ່າງໄກບໍ່ໄດ້ບໍ່? ໄດ້ ໄປນຳລົດເອີຍ ໄປນຳລົດ. ຍ່າງໄກບໍ່ໄດ້ເນາະ ໃຊ້ຢູ່ເຮືອນເນາະ. ໜຶ້ງເຂົ້າເປົ່າໄຟອີ່ຫຍັງກໍໄດ້ບໍ່? ໄດ້ ໜຶ້ງເຂົ້າ ພໍໄດ້ເນາະ. ເປັນໄຮ່ໂທນບໍ່ໄດ້. ຍາກເນາະ ພິການແຕ່ກຳເນີດພີ່ນ້ອງ. ຍ່າງດົງເດງດົງເດງເນາະ. ລາວເປັນແຕ່ເກີດພຸ້ນເດ້. ໂອ້ ເກີດທ້ອງແມ່ພຸ້ນ ເກີດມາລະເປັນເນາະ. ແມ່ລາວແມ່ມັນ. ໂດຍ. ພີ່ນ້ອງ. ມີແຕ່ຕົ້ນພ້າວເນາະ ບ້ານລາວເທິງຢູ່ແຖວທີ່ຕົ້ນພ້າວ ເຈົ້າມາແຕ່ໄຮ່ແຕ່ນາເນາະ ແກ່ພືດມາເຕັມລົດ ມັນຕົ້ນພ້ອມພີ່ນ້ອງ ແກ່ມັນຕົ້ນມາຂາຍເນາະ. ນ້ອຍໆ ບັນຍາກາດອັນໃນບ້ານເຂົາເຈົ້າເນາະ. ບາງເຮືອນກໍມີ ໂອ້ ບາງເຮືອນກໍບໍ່ມີເນາະ. ນີ້ແຫຼະພີ່ນ້ອງເອີຍເນາະ ພາບບ້ານເຮືອນ ເຮືອນນີ້ເປັນເຮືອນເກົ່າແກ່ດັ້ງເດີມອີ່ຫຼີເດ້ພີ່ນ້ອງເອີຍເນາະ. ໂອ້ ນີ້ ບັນຍາກາດພາຍໃນບ້ານຫ້ວຍຊານເນາະ ມ່ວນໄປອີກແບບພີ່ນ້ອງເນາະ. ມາເຫັນກັບບັນຍາກາດບ້ານເຂົາເຈົ້າເນາະ ທີ່ຕ່າງໆ ທີ່ມັກເນາະ ການໄປການມາຕ້ອງໃຊ້ລົດໄຖນາເນາະ ໄປເມືອງ ຫຼືວ່າໄປນາ ໄປໄຮ່ໄປສວນເນາະ. ໂອ້ ພີ່ນ້ອງເອີຍ ນີ້ກໍມາແລ້ວກໍມ່ວນໄປອີກແບບນະ ມາເຫັນບັນຍາກາດບ້ານເຂົາເຈົ້າເນາະ.